ເຮລໂລ ສະບາຍດີທຸກຄົນ, ມື້ນີ້ກໍມາພົບກັບຢາກບອກ ວີທອກ ວີໂນ ອີກເຊັ່ນເຄີຍເນາະ ແລະ ໃນມື້ນີ້ເຮົາຈະມາເບິ່ງຫຼັກການການວາງວັນນະຍຸດໃນພາສາຈີນເນາະ. ວັນນະຍຸດໃນພາສາຈີນເອີ້ນວ່າ ເຊິງຕຽວ ເຊິງຕຽວ. 来，我们一起看一下吧。 ວັນນະຍຸດໃນພາສາຈີນຄືເຮົາວ່າເນາະ ກໍຄື ເຊິງຕຽວ ແລະ ວັນນະຍຸດໃນພາສາຈີນ ຫຼັກໆ ມັນຈະມີຢູ່ສີ່ໂຕດັ່ງກ່າວນີ້ ແລະ ຈະມີອີກສຽງໜຶ່ງ ເຊິ່ງເຂົາເຈົ້າເອີ້ນວ່າສຽງເບົາ ຫຼືວ່າບໍ່ມີສຽງນັ້ນເອງເນາະ. ສຽງໂຕທຳອິດນີ້ ມັນຈະເປັນສຽງທຳມະດາ, ສຽງສອງຈະສູງຂຶ້ນໜ້ອຍໜຶ່ງ ແລະ ສຽງສາມມັນຈະເປັນສຽງລົງ ແລະ ຂຶ້ນ ຕາມທີ່ຮູບແບບທີ່ເຮົາເຫັນເລີຍເນາະ ແລະ ສຸດທ້າຍສຽງສີ່ຄືຈະເປັນສຽງລົງນັ້ນເອງເນາະ. ເຮົາມາອ່ານພ້ອມໆກັນເລີຍ ອາ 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 ອາ。来，我们一起读，再一起读一遍吧。อາ ອາ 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 ອາ. ບັດນີ້ເຮົາມາເບິ່ງໂຕຕໍ່ໄປເລີຍເນາະ. ບັດນີ້ເຮົາຮູ້ແລ້ວວ່າອ່ານແບບໃດ ແລ້ວໃນພາສາຈີນມັນມີຫຼາກຫຼາຍແມ່ນບໍ່ ສະຫຼະ ແລ້ວເຮົາຈະວາງວັນນະຍຸດສີ່ໂຕນັ້ນໄວ້ຢູ່ໃສ? ນັ້ນກໍຄື ວາງໄວ້ຢູ່ສີ່ ບໍ່ແມ່ນສີ່ ວາງໄວ້ຢູ່ຫົກສະຫຼະເຫຼົ່ານີ້ ກໍຄື ອາ ໂອ ເອີ ອີ ອູ ວີ ນັ້ນເອງເນາະ. ແຕ່ວ່າເຮົາຕ້ອງວາງຕາມລຳດັບ. ບັດນີ້ເຮົາມາເບິ່ງຕົວຢ່າງສະຫຼະ ຢາ ຢາ ຢານີ້ ເຮົາເຫັນບໍ່ວ່າ ອີ ຢູ່ໜ້າ ອາ ແຕ່ເຮົາຕ້ອງຈື່ໄວ້ວ່າເຮົາຕ້ອງວາງຕາມລຳດັບ. ລຳດັບແບບໃດ? ອາ ໜຶ່ງ ໂອ ສອງ ເອີ ສາມ ອີ ສີ່ ອູ ຫ້າ ວີ ຫົກ ແມ່ນບໍ່? ສະນັ້ນ ໂຕນີ້ ໂຕພະຍັນຊະນະໂຕນີ້ ທຸກຄົນຍັງຈື່ໄດ້ບໍ່ວ່າອ່ານແບບໃດ? ຕິກຕອກ ຕິກຕອກ. ແນ່ນອນກໍຄື ຈີ ຢາ ແລະ ສຽງໜຶ່ງເປັນສຽງເບົາ ສຽງທຳມະດາແມ່ນບໍ່? ເປັນ ຈຽ ຈີ ຢາ ເຈຍ ເຈຍ ແມ່ນເຮືອນ. ເຫັນບໍ່ວ່າເຮົາວາງຕາມລຳດັບ ເຊິ່ງລຳດັບທີ່ມາກ່ອນເນາະເປັນ ອາ ສະນັ້ນ ໃນການວາງໃນສະຫຼະນີ້ກໍຄືວາງໄວ້ຢູ່ ອາ ນັ້ນເອງເນາະ. ແຕ່ວ່າມັນຈະແຕກຕ່າງ ແຕກຕ່າງບ່ອນໃດ? ນັ້ນກໍຄື ດຽວເຮົາໄປເບິ່ງອັນຕໍ່ໄປກ່ອນເນາະ ດຽວແອັດຄ່ອຍກັບມາອະທິບາຍ. ບັດນີ້ເຮົາມາອ່ານສຽງເຫຼົ່ານີ້ພ້ອມກັນເນາະ ຄື ອາ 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 ໂອ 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 ເອີ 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 ອີ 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 ອູ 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 ວີ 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 ນັ້ນເອງເນາະ. ໄປເບິ່ງຕໍ່ໄປ ບັດນີ້ ປົວອາ ປາ ເປັນສຽງທຳມະດາແມ່ນບໍ່? ແຕ່ຖ້າມັນເປັນສີ່ສຽງນີ້ ເຮົາຈະອ່ານແບບໃດ? 来，一起读 ປົວອາ ປາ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 ປາ。好了，我们看下一个吧。下一个就是妈的 ມົວອາ ມາ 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 ມົວອາ ມາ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  ມາ。好了，好了，我们看下一个。下一个ຄືອັນຕໍ່ໄປເນາະ. ບັດນີ້ 轻声 轻声 ນີ້ກໍຄືບໍ່ມີສຽງ. ທຸກໆຄົນເຫັນບໍ່ວ່າທາງຫຼັງນີ້ບໍ່ໄດ້ວາງສຽງຫຍັງເລີຍແມ່ນບໍ່? ອັນນັ້ນລະເຂົາເອີ້ນວ່າ 轻声 ສຽງເບົາ ບໍ່ມີສຽງ. ຄືໂຕນີ້ ສຽງສີ່ ເຮົາອ່ານແນວໃດ? ປາ ແມ່ນບໍ່? ແລ້ວ ປາ ບໍ່ມີສຽງ ເຂົ້າໃຈບໍ່? ປາ ແມ່ນບໍ່? 所以 ກໍຄື 爸爸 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 ແມ່ນພໍ່. ບັດນີ້ຕໍ່ໄປ ແປວ່າໂຕະເນາະ. จื อู โอ 桌子 桌桌子 ນ 一 你 么 恩 们 你们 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 ແປວ່າພວກເຈົ້າເນາະ. 我的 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 ນີ້ກໍຄືຂອງຂ້ອຍ. 你呢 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 ແລະເຈົ້າເດ? ລະ 么 英 明 波 哀 白 么 阿 吗 明白吗 明白吗. ແລ້ວບາດນີ້ແອດຂໍແນະນຳໜຶ່ງເນາະ ບາງບ່ອນເຮົາຈະໄດ້ຍິນວ່າ 明白 ບາງບ່ອນກໍຈະໄດ້ຍິນວ່າ 明白 ມັນຂຶ້ນກັບສຳນຽງເນາະ ແລະ ໃນການພິມພິນຍິນ ຫຼືວ່າການຟ້ອງສະຫຼະ ການຟ້ອງພິນຍິນເຮົາຈະອ່ານແບບໃດກໍຄື 么 英 明 ກໍຄືອ່ານພະຍັນຊະນະ ສະຫຼະ ແລ້ວຈຶ່ງວັນນະຍຸດສຸດທ້າຍນັ້ນເອງເນາະ. ລະ 我们一起看下一个的吧. ບາດນີ້ເຮົາເບິ່ງຫຼັກການຕໍ່ໄປ. ຖ້າຫາກວ່າສຽງສາມໄປນຳກັນຢູ່ສອງຕົວແບບນີ້ ສຽງຕົວທາງໜ້າຈະກາຍເປັນສຽງສອງເນາະ. ຕົວຢ່າງ ຖ້າເຮົາອ່ານເປັນຄຳດຽວ 了奥 老 波安板 ເຮົາບໍ່ໄດ້ອ່ານວ່າ 老板 ຈະບໍ່ອ່ານແບບນີ້ເນາະ ເຮົາຈະອ່ານວ່າ 老板 老板. 老板 ແມ່ນຫຍັງ? 老板 ກໍຄືບອສ ຫຼືວ່າຫົວໜ້ານັ້ນເອງເນາະ. ຕໍ່ໄປ 你好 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 ແມ່ນສະບາຍດີ. 来 知 恩 诊 思 我 所 诊所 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 ແມ່ນຫຍັງ? 诊所 ແມ່ນຄລີນິກ ກໍຄືຄລີນິກນັ້ນເອງເນາະ. 资 翁 总 特 翁 统 总统. 下一个 了奥 老 河乌虎 老虎 老虎. ທຸກຄົນສັງເກດເບິ່ງບໍ່ ເວລາທີ່ເຮົາພິມພິນຍິນ ຫຼືວ່າຟ້ອງສະຫຼະ ສຽງ ເຮີ ອູ ຫູ ແມ່ນບໍ່? ແຕ່ແມ່ນຫຍັງ ເວລາທີ່ເຮົາອ່ານ ເຮົາຈຶ່ງອ່ານວ່າ 老虎 ສຽງຈະສັ້ນກວ່າແມ່ນບໍ່? ຕອນທີ່ແອດໄດ້ຮຽນນຳຄູຄົນຈີນເນາະ ລາວວ່າ ແມ່ນຢູ່ວ່າເຮົາອ່ານຫັ້ນອ່ານແບບນີ້ ແຕ່ເວລາທີ່ວ່າເຮົາໃຊ້ໃນຊີວິດຈິງ ເຮົາຈະບໍ່ໄດ້ ຫູ ແບບນັ້ນເນາະ ກໍຈະເປັນ 老虎 ທຳມະດາເນາະ. ບາດນີ້ ຕົວສຸດທ້າຍເປັນແນວໃດ? ທຸກຄົນອ່ານໄດ້ບໍ່? ເຮີ ເອິນ ເຫີນ ແມ່ນບໍ່? ເຮີ ເອົາ ເຮົາ ເຫີນເຮົາ ເຫີນເຮົາ. ບາດນີ້ແອດຍັງບໍ່ໄດ້ແປໃຫ້ເລີຍແມ່ນບໍ່ ວ່າສາມຄຳສັບທາງລຸ່ມນີ້ແປວ່າຈັ່ງໃດ? ທຸກຄົນເຫັນແປເປັນພາສາອັງກິດແລ້ວ ພໍຈະຮູ້ບໍ່ແປວ່າຫຍັງ? ເຮົາມາເບິ່ງ ຈົງຖົງ ຈົງຖົງ ແປວ່າປະທານາທິບໍດີເນາະ ປະທານາທິບໍດີ. ເລົາຫູ ແປວ່າເສືອ. ເຫີນເຮົາ ແປວ່າດີຫຼາຍນັ້ນເອງເນາະ. ເຮົາມາທວນຄືນຄຳສັບຄືກັນເນາະ. ເລົາປານ ເລົາປານ ນີເຮົາ ນີເຮົາ ເຈິນໂຊ ເຈິນໂຊ ຈົງຖົງ ຈົງຖົງ ເລົາຫູ ເລົາຫູ ເຫີນເຮົາ ເຫີນເຮົາ. ເອົາລະ ມື້ນີ້ສຳລັບທີ່ແອດກຽມມາກໍຄືສ່ຳນັ້ນເນາະ ແຕ່ວ່າມັນຍັງມີອີກແມ່ນບໍ່ ທີ່ແອດຍັງເວົ້າບໍ່ໝົດ ນັ້ນກໍຄື